ສະບາຍດີ ສະບາຍດີ ແລະ ສະຫວັດດີຈ້າ ສະບາຍດີ FC ທຸກໆຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງແຄດດີ້ສາວລາວຈ້າພີ່ນ້ອງ. ຄລິບນີ້ກະຊິມາພົບກັບສາວແຄດ ແລ້ວກະນ້ອງວິວຕາ. ມື້ນີ້ສາວແຄດກະຊິພານ້ອງວິວຕາໄປຫາໝໍຢູ່ຝັ່ງໄທຈ້າພີ່ນ້ອງເອີຍ. ມີເລື່ອງອີກແລ້ວເນາະ ມີແນວອີກແລ້ວ ກະຄືນ້ອງວິວຕາເພິ່ນຖ່າຍເປັນເລືອດເນາະພີ່ນ້ອງ ເຈັບທ້ອງເນາະ ຖ່າຍເປັນເລືອດ ງໍແງບໍ່ຢູ່ເລີຍ ກິນນົມແລ້ວກະມີແຕ່ຖ່າຍອອກ ຖ່າຍອອກຈ້າພີ່ນ້ອງເອີຍ. ເຮົາກະໄດ້ນັ່ງເຮືອຂ້າມແມ່ນ້ຳຂອງມາແຕ່ເຊົ້າໆພຸ້ນລະຈ້າພີ່ນ້ອງ ກະຂຶ້ນມາແລ້ວເນາະ ແຕ່ແຄມຂອງ ຄືມາກັບນ້າບ່າວເນາະ ນ້າບ່າວເພິ່ນກະໄດ້ໃຫ້ພີ່ນ້ອງຝັ່ງໄທຫັ້ນແຫຼະມາລັດເອົາ. ເຮົາກະໄດ້ນັ່ງລົດເຂົ້າມາໃນເມືອງແລ້ວເນາະພີ່ນ້ອງ ຕອນນີ້ກະໄດ້ນັ່ງເຮືອຂ້າມແມ່ນ້ຳຂອງແຕ່ເຊົ້າໆ ພີ່ນ້ອງເອີຍ ໜາວໆເນາະ ສົງສານແຕ່ນ້ອງວິວຕາແຫຼະພີ່ນ້ອງເອີຍ. ເພິ່ນນັ້ນບໍ່ສຳບາຍ ສາວແຄດກະບໍ່ໄດ້ຖ່າຍຕອນນັ້ນຂ້າມແມ່ນ້ຳໂຂງເນາະພີ່ນ້ອງ ເພາະວ່າເຮົາມາແຕ່ເຊົ້າໆ ແລ້ວກະມາແບບວ່າພ້າວແດ່ເນາະ ແລ້ວບາດນີ້ຫັ້ນບໍ່ໄດ້ວົນນຳຖ່າຍຄລິບເລີຍ. ຕອນນີ້ກຳລັງນັ່ງລົດເຂົ້າໄປໂຮງໝໍເນາະພີ່ນ້ອງ ໄປໂຮງບານເນາະ. ເຮົາມາຫາໝໍຢູ່ໃນອຳເພີຊະນຸມານ ຈັງຫວັດອຳນາດຈະເລີນເນາະພີ່ນ້ອງ ມັນໃກ້ທີ່ສຸດກັບບ້ານສາວແຄດເນາະ ຄືຕົງຂ້າມກັນເລີຍ. ກະເປັນຄັ້ງແລກເນາະທີ່ໄດ້ມາໂຮງໝໍນີ້ແຫຼະ ພານ້ອງວິວຕາມາເນາະພີ່ນ້ອງ. ອຳເພີຊະນຸມານ ຈັງຫວັດອຳນາດຈະເລີນ ກະບໍ່ໄກຈາກບ້ານສາວແຄດປານໃດເນາະພີ່ນ້ອງ ຄືນັ່ງລົດປະມານບໍ່ຮອດ 4-5 ນາທີເນາະ. ກະລົງມາຜາສາດແດນຫີນ ຕົງຂ້າມກັບຜາສາດແດນຫີນເລີຍເນາະພີ່ນ້ອງ. ແຕ່ວ່າມື້ນີ້ສາວແຄດມາຂ້າມດ່ານຢູ່ບ້ານລະມະໂຫດເນາະ ໂຊກດີແຕ່ວ່ານ້າບ່າວເນາະ ເປັນສາມີຂອງນ້າສາວສາວແຄດເນາະ ເພິ່ນເປັນຄົນໄທເນາະພີ່ນ້ອງ ແລ້ວກະມີພີ່ນ້ອງຢູ່ອຳເພີຊະນຸມານນີ້ແຫຼະ ບ້ານເພິ່ນກະຢູ່ໃນນີ້ເນາະ. ໄດ້ໃຫ້ເພິ່ນພາມາຈ້າພີ່ນ້ອງ ພາຫາໝໍ ມາຫາໝໍຢູ່ໃນອຳເພີຊະນຸມານນີ້ເນາະ. ສະບາຍດີພີ່ນ້ອງ ມາຫາໝໍ ມາຫາໝໍເນາະ ພານ້ອງວິວຕາມາຫາໝໍເນາະ. ມັນກະຊິໄດ້ຖ່າຍໄດ້ເນາະ ພານ້ອງວິວຕາມາຫາໝໍພີ່ນ້ອງເອີຍ ເພິ່ນຖ່າຍເປັນເລືອດເນາະ ຖ່າຍເປັນມູກປົນເລືອດຕັ້ງແຕ່ວານນີ້ ເກືອບ 20 ກວ່າເທື່ອພຸ້ນແຫຼະພີ່ນ້ອງ. ໄປນອນ ມານີ້ກິນນົມເຂົ້າໄປແລ້ວກະອອກ ຍັງບໍ່ທັນຮອດວຽກໃຫ້ຊ້ຳນີ້. ເຮົາມາຫາໝໍຢູ່ໄທເນາະ ຢູ່ຊະນຸມານ ຢູ່ ຢາຂ້າເຊື້ອ ຢາຂ້າເຊື້ອກັບຢາໄຂ້. ໝໍນັດອີກວັນທີ 16 ເນາະ. ມາຫາໝໍຢູ່ໄທ ເພາະວ່າເມື່ອວານໄປແລ້ວ ຢູ່ຝັ່ງລາວກະຍັງບໍ່ໄຄເນາະພີ່ນ້ອງ ເລີຍໄດ້ຂ້າມມາພີ້ເນາະ. ບາດນີ້ພັດຢູ່ທາງນີ້ມັນກະໃກ້ກັບບ້ານເຮົານີ້ເນາະ ຕົງຂ້າມກັບບ້ານ ຕົງຂ້າມກັບບ້ານເລີຍ ເຮົາເຂົ້າມາກະໄປ ພໍດີນ້າບ່າວເນາະນີ້ ນ້າບ່າວພາມາເນາະ ເພິ່ນເປັນຄົນໄທເນາະພີ່ນ້ອງ. ໂຮງບານ ລອງໃສ່ ລອງໃສ່ຕິດເຊື້ອ ລອງໃສ່ຕິດເຊື້ອ ປ່ຽນນົມ ລອງໃສ່ຕິດເຊື້ອເນາະພີ່ນ້ອງ ເຮົາກະລືມເນາະ. ເຂົ້າຫ້ອງນ້ຳຢູ່ໃສເນາະ? ຕອນນີ້ເຮົາລົງມາຮອດທ່າແລ້ວເນາະ ນ້ຳລົມ ນ້ຳຄອງແຮງ ລົມແຮງເນາະ. ມາຕອນເຊົ້າບໍ່ລົມປານໃດເນາະ ມາສວຍໆ ແລ້ວກະລົມມາແລ້ວບາດນ້ຳກະພອງເນາະ ບາດນີ້ເນາະ ລົມແຮງຂະໜາດເລີຍ. ກຳລັງຊິກັບ ພານ້ອງວິວຕາກັບເນາະ ເດີ ວິວຕາເດີ ກັບບ້ານເດີ. ພີ້ ຂ້ອຍຊິອຸບນະ. ເຮົາປ່ຽນກັນອັນນີ້ໄປເລີຍ. ນ້ຳພອງຂະໜາດໃດ ເຮືອລຳໃຫຍ່ຢູ່ຕິເນາະ. ລົມແຮງເລີຍ. ກຳລັງຊິເດີນທາງກັນເນາະ. ລຳໃຫຍ່ເນາະ ໄຄຢູ່. ມີຕາ ຕາມາເດີ. ໂອ້ຍ ເຫຼື້ອມຕາ ເຫຼື້ອມຕາ ກະບາບ ກະບາບ ເອົາເດີເນາະ. ເມື່ອວານກັບມາຫາຢູ່ຝັ່ງລາວເນາະ ມາຫາຢູ່ປາກຊ່ອງຝັ່ງລາວ. ໄດ້ປ່ຽນນົມ ກໍຍັງບໍ່ດີຂຶ້ນ ກໍເລີຍພາມາໄທຕໍ່. ອໍ ສະບາຍໃຈເນາະ. ເຂົ້າມາພໍ່ກໍບໍ່ໄດ້ກິນ. ໄດ້ປ່ຽນນົມໃໝ່ອີກແລ້ວຈ້າ. ໄປເນາະ ໄປບັດນີ້. ໄປບໍ່ ນົມກ່ອງລະ 690 ເນາະ. ຊິໄດ້ໄປຕ່າງປະເທດອີກແລ້ວ. ເຮົາມີຊິໄດ້ໄປຕ່າງປະເທດອີກແລ້ວ. ແຕ່ກ່ອນກິນນົມແມ່ ແມ່ກໍບໍ່ສະບາຍເນາະ. ບໍ່ສະບາຍ ກິນນົມແມ່ກໍບໍ່ໄດ້ເນາະ ແມ່ເພິ່ນກໍກິນຢາປົວພະຍາດ. ຕອນແຕ່ກີ້ນັ້ນກິນນົມບໍ່ແພງປານນີ້ນະພີ່ນ້ອງ ກໍຍັງຂີ້ອຸກ ຍັງຊິໂງ່ກັບມາກິນນົມແມ່ຢູ່ ວິທີທາງກໍຕ້ອງກິນ. ເພາະເພິ່ນລືມແລ້ວເນາະ ເພິ່ນລືມໄປດົນແລ້ວ 2 ເດືອນເນາະ. ມາສີ່ຄົນ ຫ້າຄົນ ທັງນ້ອງນິຕາ. ມື້ເຊົ້າມາຍັງບໍ່ໄດ້ລົມເລີຍ ເຮົາມາແຕ່ເຊົ້າ ຍັງບໍ່ທັນມີລົມອີ່ຫຍັງ ລົງມາ 9 ໂມງແລ້ວ 9 ໂມງ 10 ໂມງ ພໍດີລົມ ນ້ຳພອງ. ເດີ ແປັບ ມາເລີຍ ຊິໂທຫາເດີ ຂຶ້ນເຮືອກ່ອນ. ໄປ ອ້າວ. ຮອດແລ້ວເນາະ ຮອດຝັ່ງລາວແລ້ວ. ຄາ ໂອ້ໂຫ ລະວັງຄາເດີ. ໂອ້ຍ ເອົາໄມ້ໄປຄ້ຳ ເອົາຄາໄປຍັດ. ມັນເສົາແພງ. ໃຫ້ດອກ ຈັກບາດພໍ່ໃຫຍ່? ໂອ້ຍ ກໍເອົາແພງແທ້. ຄົນໜຶ່ງ 60 ຄົນລະ 40. ໄດ້ ເອົາຫຍອກແລ້ວເນາະພີ່ນ້ອງ ເອົາຫຍອກເດີ ເອົາຫຍອກໄປຫຍັງ. ເອົາຊ່ຳນັ້ນແລ້ວ ໂອ້ຍ ວ້າວ 10 ເວີຍມາ. ເອົາຕື່ມ 20 ບາດ. ໄປ ເບິ່ງແຫຼະເນາະ ຄົງໄປຫາໝໍແບບນີ້. ເສຍເອີຍ ຫາໝໍແລ້ວ. ໄປຄືນກັນນັ້ນແຫຼະ ເອົາເງິນຄືນມາ ຖືໄປນະຊື່ໆ ວ່າຊັ້ນ. ນາງອັນນີ້ຫິວເຂົ້າທ້ອງໄຫຼກັນຊິແມ່ນນາງ. ໃຜ ຫິວເຂົ້າບໍ່? ຫິວຕັ້ງແຕ່ເຊົ້າບໍ່ມີນະ. ຫິວຄືກັນ ເພາະວ່າທ້ອງໄຫຼກໍຢູ່ເອກອດທ້ອງໄວ້ຢູ່. ຕາຝັ່ງຄອງກໍສັ່ນຂະໜາດເລີຍ. ຄົນນະນອນແຕ່ຂາໄປຂາມາ. ຍ່າງຂຶ້ນໄປນີ້ກໍປວດຂາອັນນີ້ ບໍ່ສັກຢາ. ແມ່ນແຫຼະ ໄປນຳ ໄປນຳຕະຫຼອດເລຂານີ້. ຍາຍແຫຼະນີ້ໄປນຳຕະຫຼອດເລຂາ. ມັນຂຶ້ນຈົນໜ້າກອງກົ້ນແມ່. ໄປເສຍຄ່າໂຮງໝໍນະ ບໍ່ແພງ ເຂົາຂາໄປນະພີ່ນ້ອງ. ຢູ່ຂ້າງນອກ ຕັ້ງວ່າ 300 ບາດພຸ້ນນະ. ເສຍຄ່າ ຄົນລະ 100 ຄ່າໄປ ຄ່າຜ່ານທາງ ໄປຢູ່ໄທນະ ໄທນີ້ ຢູ່ຝັ່ງໄທນະ ຄົນລະ 40. ຝັ່ງລາວນີ້ອັນຕະລາຍ. ຄົນລະ 100 ບາດ ເອີຍ. ພີ່ນ້ອງເນາະ ມາເທື່ອເພິ່ນກໍຖ່າຍອອກສອງເທື່ອເນາະ. ຍັງເຫັນເລືອດຢູ່ໜ້ອຍໜຶ່ງເນາະ. ນີ້ກໍຄືນົມທີ່ເຮົາຊື້ມາປ່ຽນເພິ່ນ ພີ່ນ້ອງເອີຍ ລາຄາໂຄດ ໂຄດແຮງເລີຍລາຄານະ ເວົ້າຕາມຕົງເລີຍ 690 ກິນໄດ້ບໍ່ພໍ 5 ມື້ເນາະ. ໂອ້ຍ ໝົດຂຶ້ນ ນົມອັນສຳລັບເດັກແພ້ໂປຣຕີນ ນົມງົວນະ ພີ່ນ້ອງເອີຍ. ວ່າຊິຫາເບິ່ງອີ່ໃຫ້ເພິ່ນກິນໂຕໜຶ່ງກ່ອນ ກິນໂຕນີ້ໄປອັນປະມານສາມອອນເນາະ ແລ້ວກໍນອນໄດ້ເລີຍ. ຍັງບໍ່ທັນເຫັນເພິ່ນ ອັນ ບໍ່ທັນເຫັນເພິ່ນອຶອອກມາເນາະ. ຕາກະບາບແຮງພີ່ນ້ອງເອີຍ. ນົມມັນນີ້ສຳລັບເດັກແພ້ໂປຣຕີນນົມງົວ ແລ້ວເພິ່ນກິນນົມເລັກໂທເຈນທີ່ສາວແຄຊື້ທຳອິດທຳບໍ່ເດ້ພີ່ນ້ອງ ທີ່ໄປກວດ ສາວແຄໄປກວດຕອນນັ້ນເນາະ. ແລ້ວບັດນີ້ລະກິນລະຄືວ່າຊ່ວງໜຶ່ງເພິ່ນຖ່າຍອອກມາເປັນເລືອດຄືກັນ ແລ້ວກໍບໍ່ຮູ້ວ່ານ້ອງວິວຕານະແພ້ ບໍ່ຮູ້ວ່າເພິ່ນແພ້ໂປຣຕີນໃນນົມງົວເນາະ ແລ້ວກໍເລີຍ ອັນ ຊື້ນົມປົວລຳໄສ້ມາໃຫ້ເພິ່ນກິນ ແລ້ວກໍດີ ແລ້ວກໍ ແບັດເຕີຣີຂອງເທບກຳລັງຈະໝົດ ກິນນະພີ່ນ້ອງ. A26 ສີມ່ວງນີ້ນະ ກິນໄປໄດ້ ຫາກໍໄດ້ສາມສີ່ຖົງ ສາມຖົງຍັງບໍ່ໄດ້ເບິດຊ້ຳ ເພາະວ່າເປັນອີກ ຖ່າຍເປັນມູກເປັນເລືອດເນາະພີ່ນ້ອງ ກໍຍັງເຫຼືອຢູ່ນີ້ ເຮົາບໍ່ເຮັດແນວໃດ ລ້ຽງໃສ່ນົມຜົງນີ້ລຳບາກອີ່ຫຼີເດ້ພີ່ນ້ອງ ເພາະວ່າອັນ ເຮົາບໍ່ຮູ້ຫັ້ນນະ ລູກມັນຖືກບໍ່ຖືກຫັ້ນນະ ຢ້ານແບບເພິ່ນຍັງລຳໄສ້ບໍ່ທັນແຂງແຮງເນາະພີ່ນ້ອງ. ແລ້ວກໍບາບຄົນຈົນຜອມລົງເລີຍພີ່ນ້ອງເອີຍ ແຕ່ກຳລັງເຕັມຂຶ້ນ ນ້ຳໜັກຈົນຫຼຸດລົງ ຖ່າຍຫຼາຍໂພດ ຖ່າຍຍາມໃດກໍມີແຕ່ມູກເລືອດອອກມາເນາະ. ແລ້ວກໍໄຫ້ເຈັບບິດທ້ອງນີ້ ເຮົາກໍເຫັນເພິ່ນນອນໄດ້ນີ້ ເມື່ອຄືນນີ້ນັ້ນນອນບໍ່ພໍ 2-3 ຊົ່ວໂມງ ຄັນແມ່ນວ່າກິນນີ້ນັ້ນອອກເລີຍ ແລ້ວກໍເຜື່ອເພິ່ນຊິອັນເຊົາເຈັບໃນທ້ອງ ແລ້ວກໍດົນເຕີບ ຄັນແມ່ນບໍ່ໄດ້ກິນລະຫຼັບນະ ຄືວ່າໄຄແດ່ ເພິ່ນໄຫ້ຕື່ນມາກິນ ແລ້ວຄັນກິນລົງລະແມ່ນເຈັບທ້ອງເລີຍ ອາການເພິ່ນນະ. ພາໄປຫາໝໍຢູ່ຝັ່ງໄທກໍໄຄ ແຕ່ບໍ່ເສຍແພງປານໃດເນາະພີ່ນ້ອງ ເພາະວ່າມີແຕ່ຢາເດ້ ຢາສອງຢ່າງນີ້ ແຕ່ຢາຂ້າເຊື້ອກັບຢາແກ້ເຈັບເນາະ ໃຫ້ເພິ່ນກິນ ກັບລອງປ່ຽນນົມນີ້ ເພາະວ່າສົງໄສເພິ່ນແພ້ໂປຣຕີນນົມງົວເນາະ. ລາຄາກໍໂຄດແຮງເລີຍພີ່ນ້ອງເອີຍ ໃຈຈົນຕົກໃຈ ກິນກ່ອງໜຶ່ງໄດ້ແຕ່ 4-5 ມື້ເດ້ນີ້. ໄປ ເວົ້າຫຼາຍເພິ່ນຕື່ນຊ້ຳ ເອົານອນ ນອນ ເວົ້າດັງເພິ່ນຕື່ນພີ່ນ້ອງ. ເມື່ອກີ້ນີ້ ຕາກະບາບຄົນນີ້ ໃຫ້ແມ່ນກິນນົມແມ່ກໍຊິບໍ່ເປັນຫຍັງດອກ ແມ່ໃຜບໍ່ສຳບາຍພີ່ນ້ອງ. ຕື່ນມາຍິ້ມເລີຍ ເອີ ຕາຊັງເດ້ ກະບາບຄົນນ້ອຍເດ້ ນ້ອຍເທົ່າໃດແຮ່ງກະນ້ອຍ.